ສະບາຍດີ, ມື້ນີ້ເຮົາຈະມາແນະນຳການແທກຄວາມດັນດ້ວຍເຄື່ອງວັດແທກທາງແຂນ, ເຊິ່ງຈະເປັນແນວໃດນັ້ນ ມາຕິດຕາມກັນເລີຍ. ກ່ອນອື່ນໝົດ, ເຮົາຕ້ອງເອົາເຄື່ອງວັດແທກຄວາມດັນໃສ່ແຂນ ແລ້ວຮັດໃຫ້ບໍ່ແໜ້ນ ແລະ ບໍ່ຫຼວມຈົນເກີນໄປ, ໃຫ້ມັນພໍດີ. ຈຸດປະສົງການວັດແທກຄວາມດັນ ເພື່ອໃຫ້ຮູ້ປະລິມານຄວາມດັນເລືອດໃນຮ່າງກາຍ, ເພື່ອຮູ້ວ່າເປັນພະຍາດຄວາມດັນເລືອດສູງ ຫຼື ຕ່ຳ. ພວກເຮົາຄວນຮັດເຄື່ອງວັດແທກຄວາມດັນໃສ່ທາງເບື້ອງຊ້າຍ ເພາະມັນຈະໄດ້ເຫັນດີກ່ອນຮັດທາງເບື້ອງ. ເພາະສະນັ້ນເຮົາໄປເບິ່ງກັນເລີຍ. ກ່ອນອື່ນເບິດເຮົາຈະມາອະທິບາຍຄ່າເທິງ, ຄ່າກາງ, ຄ່າລຸ່ມເນາະ. ເທິງຈະເປັນຄ່າຊິສໂຕລິກ, ສ່ວນຫຼາຍຈະບໍ່ໃຫ້ເກີນ 135. ຄ່າກາງຈະເປັນຄວາມດັນຂອງເລືອດຕອນຫົວໃຈຄາຍໂຕ, ບໍ່ຄວນເກີນ 85. ສ່ວນຄ່າລຸ່ມຈະເປັນອັດຕາການເຕັ້ນຂອງຫົວໃຈ, ບໍ່ຄວນຈະເກີນ 80 ຄັ້ງຕໍ່ນາທີ. ຄ່າເທິງຈະບອກເຖິງຫົວໃຈເຮັດວຽກໜັກບໍ່, ສ່ວນຄ່າກາງຈະບອກເຖິງເສັ້ນເລືອດໃນສະໝອງຈະແຕກໄດ້ຖ້າສູງກ່ອນກຳນົດ. ສ່ວນຄ່າລຸ່ມແມ່ນອັດຕາການເຕັ້ນຂອງຫົວໃຈ. ຄວາມດັນໂລຫິດຂະນະຫົວໃຈ ສຳລັບຜົນອອກ ຄ່າເທິງແມ່ນ 195, ຄ່າກາງແມ່ນ 104, ຄ່າລຸ່ມແມ່ນ 105 ຖືວ່າພໍໃຊ້ໄດ້ ແຕ່ບໍ່ປົກກະຕິປານໃດ. ສຳລັບມື້ນີ້ພວກເຮົາກໍຂໍກ່າວຄຳວ່າສະບາຍດີ.